ກັນຍາ ໄຊຍາລິນ ອາຍຸ 22 ປີ ຊື່ຫຼິ້ນຊື່ຈອນນີ ຕອນນີ້ກຳລັງຮຽນຢູ່ມະຫາວິທະຍາໄລແຫ່ງຊາດ ປີທີ 4 ພາກພາສາອັງກິດ. ກິດຈະວັດປະຈຳວັນທີ່ເຮັດປະຈຳຕອນນີ້ກໍຈະມີເລື່ອງເຕັ້ນ, ຮ້ອງເພງ ແລະກະຮຽນແຣັບເນາະ. ເຕັ້ນແບບແກະທ່າເຕັ້ນເນາະ ທີ່ຝຶກຊ້ອມດ້ວຍຕົວເອງ ກໍຈະແມ່ນແກະຢູ່ໃນຫ້ອງເນາະ ຢູ່ບ້ານ. ແຕ່ວ່າຖ້າຈະເຕັ້ນແບບຈິງຈັງເນາະ ກໍຈະໄປເຊົ່າຟິດເນັດ ຊ້ອມກັບທີມເນາະ ຊ້ອມກັນເປັນທີມເລີຍ ເພາະເຮົາຈະໄດ້ເຫັນແຫວນ ແລ້ວກະຈະໄດ້ສອນກັນງ່າຍ ແບບເຫັນດີເທວຕ່າງໆ. ແຕ່ຖ້າຈະໄປຖ່າຍແບບລົງໂຊຊຽວ ລົງແບບຕິກຕັອກບໍ ຫຍັງຊີ້ນະ ກໍຈະແບບໄປຖ່າຍຢູ່ແບບພາກຊັນເນາະ ບ່ອນປະຈຳເລີຍແຫຼະ ທີ່ເຮັດໃຫ້ເປັນແບບໄວຣັລນະ. ເລີ່ມຍ້ອນກັບໄປເນາະ ຕັ້ງແຕ່ຕອນທີ່ເຕັ້ນຢູ່ສະຫວັນນະເຂດ ແລ້ວກໍມີທີມເຕັ້ນເປັນຂອງຕົວເອງ ຮູ້ສຶກວ່າຕອນທີ່ຢູ່ໃນຈຸດນັ້ນ ຈອນບໍ່ໄດ້ອິມພຣູຟຫຍັງເລີຍ ແບບຮູ້ສຶກວ່າຢາກເປັນຄົນທີ່ໄປໄກໃຫ້ໄດ້ ໃຫ້ໄປເຈີໂອກາດດີໆ ເຈີສະຖານທີ່ໃໝ່ໆ ຜູ້ຄົນໃໝ່ໆ ແລະ ສະຖານທີ່ທີ່ມັນເຮັດໃຫ້ຈອນອິມພຣູຟຕົວເອງໄດ້ໄວຂຶ້ນ. ຕອນທີ່ຈອນຢູ່ໃນສະຫວັນນະເຂດ ຮູ້ສຶກວ່າງານບໍ່ຄ່ອຍຫຼາຍ ກິດຈະກຳອີ່ຫຍັງມັນກໍໜ້ອຍ ແລະ ຈອນບໍ່ຮູ້ວ່າຖ້າຈອນໄດ້ຢູ່ແບບນັ້ນຕໍ່ໄປ ຈອນກໍຈະມີກິດຈະວັດປະຈຳວັນແຄ່ຮຽນ ໄປຊ້ອມເຕັ້ນ ກັບບ້ານ ຮຽນ ໄປຊ້ອມເຕັ້ນ ກັບບ້ານ ເພື່ອຈະຖ້າງານງານໜຶ່ງທີ່ເກີດຢູ່ໃນຄອມມູນິຕີຂອງຕົວເອງນະ ກໍຄືໃຊ້ເວລາດົນເນາະ. ບັນຫາຫຼັກໆແມ່ນເລື່ອງຄອບຄົວເລີຍແຫຼະ ຂັ້ນຫຼັກໆເລີຍ ຄືພໍ່ແມ່ບໍ່ໄດ້ອະນຸຍາດໃຫ້ຈອນຕ້ອງມາເຕັ້ນ ບໍ່ໄດ້ອະນຸຍາດໃຫ້ຈອນຕ້ອງມາເຮັດໃນສິ່ງທີ່ລາວຮູ້ສຶກວ່າມັນບໍ່ໄດ້ເກີດປະໂຫຍດຕໍ່ໂຕຈອນຂະໜາດນັ້ນ ໃນມຸມຂອງຜູ້ປົກຄອງຂອງນ້ອງເອງເນາະ ຂອງເຮົາເອງ. ຕອນນັ້ນເນາະ ແບບພໍ່ຈອນບໍ່ໄດ້ໃຫ້ຈອນເຕັ້ນ ແລ້ວພໍ່ກັບແມ່ກໍແບບຂຶ້ນສຽງໃສ່ ຮ້ອງໃສ່ອັນນີ້ວ່າ ໄປເຮັດເຮັດຫຍັງ ມັນບໍ່ໄດ້ດີ ລູກຄືໄປເຮັດ ຂ້ອຍບໍ່ໄດ້ອະນຸຍາດເຈົ້າ ຈະໄປເຮັດເຮັດຫຍັງ. ກໍເລີຍຕ້ອງມາຕັ້ງຄຳຖາມກັບຕົວເອງວ່າ ແຄ່ຂ້ອຍເຕັ້ນ ຂ້ອຍຜິດບໍ່? ກໍເລີຍຕັດສິນໃຈລົມກັບພໍ່ແມ່ວ່າ ລູກຢາກຂຶ້ນມານະຄອນຫຼວງ ເພື່ອທີ່ຈະຫາໂອກາດຕ່າງໆ. ຮູ້ສຶກວ່າຢູ່ນະຄອນຫຼວງວຽງຈັນນະ ເຂົາເຈົ້າແບບມີນັກເຕັ້ນຫຼາຍ ມີຜູ້ຄົນຫຼາກຫຼາຍທີ່ສົນໃຈໃນການເຕັ້ນ. ຮູ້ສຶກວ່າຈຸດນີ້ແຫຼະເປັນຈຸດທີ່ຈະເຮັດໃຫ້ຈອນໄປໄກໄດ້. ການໃຊ້ຊີວິດ ແລະກະບໍ່ມີທີມເຕັ້ນເປັນຂອງຕົວເອງ ຄືຕອນທີ່ຢູ່ສະຫວັນນະເຂດເນາະ ບາງຄັ້ງຈອນເອງກໍຢາກມີທີມທີ່ໄດ້ຖືກເຂົ້າຮ່ວມເຕັ້ນແບບຈິງຈັງ ດ້ວຍຄວາມທີ່ມັກເຕັ້ນເປັນເພງວົງຍິງ ຟອມແບບຜູ້ຍິງຫຼາຍກວ່າ ແຕ່ວ່າເພງຜູ້ຊາຍກໍສາມາດເຕັ້ນໄດ້ ແຕ່ມັນບໍ່ໄດ້ແມ່ນທາງຂອງຈອນຂະໜາດນັ້ນ. ຈອນກໍເລີຍແບບຢາກໄປຢູ່ໃນທີມທີ່ແບບເຂົາເຕັ້ນໄດ້ໃສ່ແບບເຕັມທີ່ ຮູ້ສຶກວ່າຕົວເອງກໍມັກຫຍັງທີ່ມັນແບບສຸດຢູ່ແລ້ວ ແຕ່ກໍບໍ່ມີໂອກາດໄດ້ໄປຮ່ວມ ກໍເລີຍຮູ້ສຶກວ່າເຟວ ແລ້ວກະເຕັ້ນຄົນດຽວ ບາງທີມັນກະເຫງົາເນາະ ແຕ່ກະຕ້ອງຍອມຮັບຄວາມເປັນຈິງແຫຼະວ່າ ເຮົາກະຕ້ອງພັດທະນາຕົວເອງໃຫ້ເກັ່ງ ກະຕ້ອງຢູ່ໃຫ້ໄດ້. ອັນນັ້ນເປັນອຸປະສັກເນາະ. ຫຼັງຈາກນັ້ນຈອນກໍໄດ້ມາຕະໜັກໄດ້ວ່າ ເອະ ຄັນຟອມທີມເອງມັນກະດີບໍ່ວະ ກະເລີຍແບບສົ່ງຫາລຸ້ນນ້ອງທີ່ມັກເຕັ້ນຄືກັນ ແລ້ວກະເຫັນຄົນທີ່ມີສັກກະຍະພາບໃນດ້ານການເຕັ້ນ ກະຊວນໆກັນມາ ແລະ ຟອມທີມເປັນຂອງຕົວເອງໃນນະຄອນຫຼວງວຽງຈັນ. ຕອນນີ້ກະມີທີມແລ້ວ ໂດຍ ກະດີໃຈຫຼາຍ. ພູມໃຈທີ່ສຸດເລີຍແຫຼະ ຮູ້ສຶກວ່າຕົວເອງກະມາໄກກວ່າທີ່ຄວນ ພະຍາຍາມມາຕະຫຼອດ 8-9 ປີໃນເລື່ອງການເຕັ້ນ. ສ່ວນຫຼາຍກະຈະຝຶກດ້ວຍຕົວເອງເນາະ ໄປຫາປະສົບການຈາກຄູທີ່ເພິ່ນແບບມີປະສົບການດ້ານການເຕັ້ນສູງ ແລ້ວກະໝູ່ອ້ອມຂ້າງຂອງຈອນກະຄອຍຊັບພອດຈອນຕະຫຼອດ. ຍ້ອນວ່າຈອນນະພິສູດຕົວເອງໃນເລື່ອງການເຕັ້ນວ່າຈອນເຮັດອອກມາແລ້ວມັນເຕັມທີ່ ມັນແບບ ເອີຍ ມັນດູຄູລ ມັນດູແບບ ມັນດູເທ່ ມັນດູຫຍັງ ເຂົາເຈົ້າກະຍ້ອງ. ແລະ ສຸດທ້າຍກໍໄດ້ລົມເປີດໃຈກັນແບບຈິງຈັງ ແລ້ວກໍໄດ້ສາລະພາບພໍ່ແມ່ໄປວ່າ ຈອນເປັນ LGBT ເນາະ ຊາຍຫາຊາຍຊີ້ນະ. ຕອນນັ້ນແບບພໍ່ກັບແມ່ນ້ຳຕາແບບນ້ຳຕາໄຫຼເລີຍ ແລະ ແມ່ກໍແບບອາດຈະແບບຄຽດໆ ຢາກຮ້າຍໆແດ່ ຢາກນ້ອຍໆແດ່ ແລ້ວກໍພໍ່ຈອນຫັ້ນນະ ກໍເລີຍຕັດສິນໃຈມາຕົບບ່າຈອນແບບຈັບແບບແຮງໆຫັ້ນນະ ກະກອດ. ແລ້ວສິ່ງທີ່ຈອນເຂົ້າໃຈຄວາມຮູ້ສຶກຕອນນັ້ນໄດ້ເລີຍວ່າ ສິ່ງທີ່ລາວສື່ເຖິງນະ ລາວພະຍາຍາມໃສ່ຄວາມຮັກແທນຄວາມຄາດຫວັງຂອງຕົວເອງ ແລະ ຕອນນັ້ນແບບກໍພາກັນໄຫ້ໄປເລີຍ. ໂດຍ ອັນນັ້ນກໍເປັນບັນຫາ ແລ້ວຫຼັງຈາກນັ້ນກໍພໍ່ແມ່ລູກເຂົ້າໃຈກັນຫຼາຍຂຶ້ນ ຍ້ອນວ່າເຮົາຕັດສິນໃຈຫັນມາລົມກັນດ້ວຍບັນຫາຕ່າງໆ ໂດຍ ມັນກໍເລີຍເຮັດໃຫ້ທຸກຢ່າງມັນເຄຍ. ສະນັ້ນ ການທີ່ເຮົາຈະເຮັດຫຍັງ ເຮົາຕ້ອງຫາໂອກາດທີ່ໄດ້ລົມກັບຄອບຄົວແບບຈິງຈັງ ຈອນວ່າມັນຈະເປັນການດີ. ແຕ່ວ່າທຸກມື້ນີ້ເນາະ ຄັນເວົ້າໃນເລື່ອງ LGBTQ ເນາະ ຄືມັນໄປໄດ້ໄກແລ້ວ ຢ່າງໜ້ອຍຈອນກໍຮູ້ສຶກວ່າຕົວເອງມີພື້ນທີ່ຫຼາຍຂຶ້ນ ຍ້ອນວ່າເຮົາຕ້ອງຢູ່ໃຫ້ຖືກຈຸດ ຖືກທີ່ ແລ້ວກໍຖືກເວລາ. ສິ່ງທີ່ຢາກຝາກເຖິງເນາະ ໃຫ້ເຊື່ອໝັ້ນໃນຕົວເອງຫັ້ນແຫຼະ ວ່າຖ້າຈອນເຮັດໄດ້ ທຸກຄົນກໍຕ້ອງເຮັດໄດ້. ການທີ່ເຮົາຈະອອກມາແຕ່ໂຊນຂອງຕົວເອງ ມັນກໍບໍ່ງ່າຍເນາະທຸກຄົນ ແຕ່ຢາກໃຫ້ພະຍາຍາມເຮັດໃນສິ່ງທີ່ຮັກ ເພາະວ່າເຮົາຈະມີຄວາມສຸກ. ຖ້າເກີດມື້ໜຶ່ງເຮົາບໍ່ເຮັດແລ້ວ ເຮົາບໍ່ລົງມືແລ້ວ ເຮົາມົວແຕ່ກັງວົນ ເຮົາແຄຄົນອ້ອມຂ້າງ ເຮົາແຄທຸກຢ່າງວ່າເຂົາຈະຄິດແນວໃດກັບເຮົາ ຫຼືໄປຟັງການຕັດສິນໃຈຂອງຄົນອື່ນ ອັນນີ້ກໍສຳຄັນເນາະ ມັນຈະເຮັດໃຫ້ເຮົາແບບຕັດສິນໃຈດ້ວຍຕົວເອງບໍ່ໄດ້ ແຕ່ໃຫ້ເຊື່ອໝັ້ນໃນຕົວເອງວ່າເຮົາເຮັດໄດ້. ຄວາມຝັນກໍຄືຄວາມຝັນຂອງເຈົ້າ ມັນບໍ່ແມ່ນຄວາມຝັນຂອງຄົນອື່ນ. ຢາກໃຫ້ໂຟກັສທີ່ຕົວເອງຫຼາຍໆ. ຄືຕົວຢ່າງຂອງຈອນເນາະ ຍົກຕົວຢ່າງຄ່າວໆ ເປັນນັກເຕັ້ນມາໄດ້ຮອດທຸກມື້ນີ້ ກໍເຈີອຸປະສັກຫຼາຍຢ່າງ ແຕ່ຜ່ານມັນມາໄດ້ ກໍຄືໃຫ້ກຳລັງໃຈຕົວເອງ ແລະກະໂຟກັສທີ່ຕົວເອງຫຼາຍໆ. ຢາກເຮັດຫຍັງກໍຄືເຮັດເຕັມທີ່ ເອົາປັດຈຸບັນທຸກມື້ນີ້ຂອງເຮົາໃຫ້ດີທີ່ສຸດ ແລ້ວອະນາຄົດຈະເປັນຄຳຕອບ.